ອ້າວ ຍິ້ມແດ່ ບາດນີ້ໄດ້ເຮືອນແລ້ວ ດີໃຈບໍ່ ໄດ້ເຮືອນແລ້ວ? ດີໃຈ. ອໍບໍ່? ອໍ. ອໍບໍ່? ເຈົ້າວ່າງາມບໍ່? ໂອ້ຍ ຂະໜາດດີໃຈເດ້ນີ້. ລົງມາແຕ່ເຮືອນເນາະ ເຮັດຮູບກະໄດ້ ລົງມານີ້ ໜຶ້ງເຂົ້າຢູ່ນີ້ ຍ່າງຂຶ້ນນີ້ ຄັກ ເທຢູ່ນີ້ ເທໜຶ້ງເຂົ້າ ເທ ປະມານສອບໜຶ່ງ. ພຸ້ນ ນ້ອງຄອງໄປຢູ່ທາງນຳເອື້ອຍເຈົ້າພຸ້ນ. ແມ່ນແຫຼະ ແບບວ່າທາງນັ້ນກໍມີເນາະ ຮູບກະໄດ້ເນາະ ເພິ່ນວ່າພໍນ້ອງຄອງວ່າເຮັດເບິ່ງນັ້ນເນາະ. ແຕ່ທາງນີ້ເຮັດລົງມາເຮືອນຄົວ ເຮົາອອກມາປະມານສ່ຳນີ້ນີ້ ປະມານໄດ້ຈັກແມັດ ບໍ່ຈ້ອຍໄດ້ບໍ່ 2 ແມັດ. ໄດ້ຢູ່ 2 ແມັດ. ແມ່ນ ເຮົາເຮັດເທີບອອກມາແບບນີ້ຫັ້ນນະ. ເຮົາເອົາຢູ່ບ່ອນນີ້ ແລ້ວກໍເຮັດຮູບກະໄດ້ລົງມານີ້ ແລ້ວກໍເຮັດກິນແລ້ວກໍເຮັດກິນຢູ່ນີ້. ສຳບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ພີ່ນ້ອງ ອັບເດດວັນທີ 13 ມິຖຸນາ 2026 ມາອັບເດດບ້ານໜອງຄອງພີ່ນ້ອງ. ຫຼັງຈາກທີ່ມື້ເພິ່ນຍົກແລ້ວ ເຮົາບໍ່ໄດ້ເຂົ້າມາ ເນື່ອງຈາກວ່າຝົນຕົກໜັກ ຄືນເພິ່ນຊິຍົກພີ່ນ້ອງ ຕົກໜັກໝົດຄືນເລີຍ. ບ່າວຈ້ອຍຄິດວ່ານ້ຳຂຶ້ນຫຼາຍແລ້ວ ບໍ່ມາແລ້ວ ກໍເລີຍປະໃຫ້ເພິ່ນຍົກເອງ. ອາຫານການກິນກໍບໍ່ໄດ້ຕິດຕາມ ແຕ່ເພິ່ນວ່າຂາກົງຂາໄກ່ສູ່ກັນກິນເນາະ. ນີ້ພີ່ນ້ອງ ຕົກຢູ່ 4 ຄູນ 5 4 ຄູນ 6 ພີ່ນ້ອງເອີຍ. ງາມຫຼືບໍ່ກໍໃຫ້ພີ່ນ້ອງເພິ່ນອັນນັ້ນເອົາເນາະ ຕັດສິນໃຈພິຈາລະນາ. ງົບກະເບິດແລ້ວພີ່ນ້ອງເອີຍ ໄດ້ສ່ຳນີ້ ກັກໄວ້ໃຫ້ຄ່າຊ່າງ ແລ້ວບໍ່ມີເງິນຊື້ສັງກະສີ. ຕອນນີ້ຕິດຕໍ່ລົມກັບຜູ້ໃຫຍ່ໃຈບຸນເພິ່ນຢູ່ ເພິ່ນວ່າຊິໂອນມາຢູ່ ເພິ່ນວ່າ ຍັງບໍ່ໄດ້ຕິດຕໍ່ ຍັງບໍ່ເຫັນເພິ່ນນັ້ນເຂົ້າມາຢູ່ເນາະ. ຍັງບໍ່ໄດ້ງົບມຸງສັງກະສີ. ໄມ້ເຊັນນີ້ກໍຍັງຊິບໍ່ພໍນີ້ພີ່ນ້ອງ ນີ້ໄມ້ເຊັນ ໄມ້ ເຮົາຊິໃສ່ຝາກະຕາດເດ້ພີ່ນ້ອງ. ໂອ້ ຄັນໄດ້ໃສ່ແປ້ນເນາະ ແຮງງາມພີ່ນ້ອງ ໃສ່ໄມ້ຝາເຊື້ອລາແຮງງາມ. ນີ້ພີ່ນ້ອງ ປະມານແມັດ 10 ເຫຼືອແຕ່ນີ້. ໂອ້ ງາມຫຼາຍ ສຳລັບເຮົາວ່າເປັນໜ້າທີ່ພໍໃຈແລ້ວພີ່ນ້ອງ. ມີລະບົງລະບຽງເນາະ ຢາກໄດ້ເຮືອນຄົວຕື່ມແຮງກະເຕັກພີ່ນ້ອງ ທາງພຸ້ນ ແຕ່ວ່າງົບມັນໝົດແລ້ວ. ງົບໝົດແລ້ວພີ່ນ້ອງ ໄດ້ແຕ່ສ່ຳນີ້. ອັນນີ້ເງິນ 30,000 ບາດເນາະ. ທີ່ຈິງເຮັດເຮືອນຢູ່ນອກນະ ສ້າງບ້ານຢູ່ນອກນະ ເງິນ 30,000 ບາດນີ້ ບ່າວຈ້ອຍຊື້ໄມ້ ຍັງທັນໄດ້ຍົກເຮືອນຊ້ຳກໍເບິດແລ້ວ. ອັນນີ້ເຮົາເລີຍຜັນປ່ຽນ ໝູນເງິນໄປຈ້າງຊ່າງທ້ອງຖິ່ນເນາະ ຈ້າງຊ່າງເລື່ອຍໄມ້ທ້ອງຖິ່ນ ຈ້າງຊ່າງເຮັດເຮືອນໃນທ້ອງຖິ່ນພີ່ນ້ອງ. ກໍໄດ້ສ່ຳນີ້ ເຮົາກໍໝູນເນາະພີ່ນ້ອງ ອັບເດດໃຫ້ພີ່ນ້ອງເບິ່ງ. ເລີ່ມຫິວເຂົ້າແລ້ວພີ່ນ້ອງ ຕອນນີ້ບ່າຍ 2 ແລ້ວ ຮ້ອນ ຮ້ອນ ຮ້ອນ. ບໍ່ໄດ້ໄປໄຮ່ໄປສວນບໍ່? ບໍ່. ພັກຜ່ອນເນາະ ເອົາລູກແທນເມຍ. ກິນເຂົ້າກ່ອນພີ່ນ້ອງ ເອົາຂອງກິນກິນກ່ອນ. ເຂົ້າຊົນນະບົດທາງ ດຽວນີ້ກໍ ໂອ້ ອາຫານການກິນເຮົາປະມານນີ້ແຫຼະພີ່ນ້ອງເອີຍ. ກິນເຂົ້າ. ໂອ້ ຮ້ອນຫຼາຍ ຮ້ອນກໍດີຈັ່ງ ຝົນຕົກກໍໄປຍາກມາຍາກອີກເນາະ. ນ້ອງຄອງກໍຈັກໄປໃສ ນ້ອງຄອງກໍຍັງຮ້ອນຢູ່ ຈະໃຫ້ລາວມາເຂົ້າຄລິບນຳກະ ຣີວິວເຮືອນເພິ່ນ. ບັນໄດຢູ່ນີ້ພີ່ນ້ອງ ໜ້າຕ່າງສອງຝັ່ງ. ສາວຜູ້ໄທມາເຫັນແລ້ວ ໂອ້ ຢາກໄດ້ເຮືອນຄົວເດ້ ເພິ່ນວ່າ. ງົບເຮົາເຮົາບໍ່ມີພີ່ນ້ອງນີ້ ເກາະມານີ້ໜ້ອຍໜຶ່ງ ເຮັດເຮືອນຄົວ. ຕອນແລກວ່າເພິ່ນວ່າຢາກເຮັດເຮືອນຄົວຢູ່ຫັ້ນ ໂອ້ ເສຍດາຍເດ້ ບໍ່ໃຫ້ເຮັດແລ້ວ ເຮັດເຮືອນຄົວຢູ່ນີ້ ຫຼືບໍ່ກໍປູພື້ນ ມຸງຫຼັງຄາທຳມະດາກໍໄດ້ແລ້ວ. ບໍ່ຕ້ອງເຮັດກ້ອງຕີລາງ ໜຶ້ງເຂົ້າ ມຸງກະເທີບອອກມາໜຶ້ງເຂົ້າເລີຍ. ຂ້າໄກ່ບໍ່? ບືນບໍ່ຕວຍ? ເວົ້າໄປລະ ບໍ່ຄືນະ. ເວົ້າຫຍອກລາວ ມີໄກ່ບໍ່ວະ? ເອົາ ກິນແລ້ວນ້ຳຫວານຊື້ໃຫ້ຕອນເຢັນໆ ບໍ່ກິນ ຢາກກິນຕອນຮ້ອນໆເນາະ ຊ່າງກະ ໃສ່ນ້ອງຄອງບໍ່ຈັກໄປໃສເນາະ ຕຳແຈ່ວໃຫ້ ນ້ອງຄອງບໍ່ຕຳແຈ່ວນະ ແມ່ນ ໂອ້ ເປັນຕາຄົກຊິແຕກເນາະ. ນີ້ຕັ້ງເສົາມາ ສາວຜູ້ໄທ ບໍ່ຕ້ອງ ແປວ່າຜັກກະຕານແອ້ມຢູ່ລຸ່ມເອົາຫັ້ນນະ ແມ່ນ ເຮັດແບບນັ້ນກໍໄດ້ ຊື້ສັງກະສີມາໃຫ້ລາວ ວ່າແຕ່ມີຊິມີໄມ້ຕໍ່ບໍ່ລະ? ໂອ້ຍ ໄມ້ກົມກໍໄດ້ເນາະ ຊິຍາກອີ່ຫຍັງ ຕີຫັ້ນອອກມານີ້ເນາະ ແມ່ນ ມີຊື້ປະໄວ້ບໍ່ລະ ໃຫ້ເພິ່ນເຮັດຕໍ່ເອົາເອງ ແມ່ນ ເຮົາຊື້ເຮົາມາມື້ນັ້ນເລີຍ ປະມານສອງແຜ່ນ ປະມານ 2 ແມັດ ບໍ່ແມັດໜຶ່ງ ແມັດ ສັງກະສີຂາວກໍປະມານສອງແຜ່ນ ສາມແຜ່ນ ເອົາສັງກະສີທຳມະດາກໍໄດ້ ແມ່ນ ໄວ້ໃຫ້ລາວເຮັດເຮືອນຄົວຢູ່ນີ້ ໃຫ້ເຈົ້າຂອງເຮືອນເຂົາເຮັດເອົາເອງ ອ້າຍລາວ ແບບດັງໄຟໜຶ້ງກິນຢູ່ແຕ່ລ່າງກໍພໍ ແມ່ນລະ ເສຍດາຍເດ້ໄປນັ່ງກິນຢູ່ຫັ້ນ ບໍ່ ຄັນເຮັດລອຍອອກມາກໍໄດ້ ລອຍມັນໃຊ້ໄມ້ຫຼາຍ ໄມ້ຄັງນຸງຄັງໜີບ ໄມ້ປູພື້ນ ໄມ້ນະ ເຮົາບໍ່ມີໄມ້ແລ້ວ ມັນໝົດໄມ້ແລ້ວ ມີແຕ່ຕີໄມ້ຫຼັງຄາມຸງຕ່າງຫາກໂລດ ບໍ່ ຈັກໜ້ອຍເຂົາເຮັດເອງ ແຮງກະຕິກກວ່າເຮົາເຮັດອີກ ເຮົາຊື້ສັງກະສີໄວ້ນຳເພິ່ນ ຊື້ສັງກະສີຫັ້ນໄວ້ໃຫ້ລາວເຮັດໝ່ອງນີ້ເດີ ໝ່ອງໜຶ້ງເຂົ້າກິນ ມື້ນີ້ມີອາຫານການກິນ ພໍເປັນຕາຊິລວຍແຕ່ເຮີ້ຍ ປະຢັດແບບນີ້ນະ ມາຍາມກິນເບຍເຮົາເທບພັນໄຊຫັ້ນນະ ບໍ່ ມາເຂົ້າຄອນເສີດ ເບຍແກັດລະລ້ານກີບກໍຍັງຊື້ກິນ ບັດມາເຮັດວຽກກໍກິນແບບນີ້ ໂອ້ຍ ຕາຍແລ້ວ ແກັດໜຶ່ງ 2000 ບໍ່ ແກັດໜຶ່ງເທົ່າໃດບຸ ຄອນເສີດ ວົງດົນຕີ ລ້ານກີບ 1,500 ເຮີ້ຍ ແກັດລະ 1,500 ນ້ຳແຂງຖົງລະເທົ່າໃດກໍເຮີ້ຍ ຖົງລະ 10 ຖົງລະ 30 ພັນກີບຊ່ຳນີ້ ຖົງລະ 50 ບາດ ມັນເປັນຕາລວຍແທ້ເຮີ້ຍ ແບບນີ້ແຫຼະ ບ່າວຈ່ອຍຊື້ ອັນນີ້ກໍ 27 28 ເດີ ຊິໄດ້ຊື້ລົດໃຫຍ່ຂີ່ກໍບາດນີ້ແຫຼະ 27 28 ນີ້ ບຸນບ້ານບ່າວຈ່ອຍມາຫຼິ້ນເດີພີ່ນ້ອງ ບຸນບັ້ງໄຟໄດ໋ 27 28 ນີ້ ຮະ ພຸ້ນ ນ້ອງຄອງມາແລ້ວ ເອົາເດີ ເອົາເດີ ອີຫຼ້າຄອງມາແລ້ວ ຕຳ ປອງປາເພິ່ນຄືນປອງໜຶ່ງ ວ່າດໍເຮີ້ຍ ຢ່າແກ່ນະ ເອົາປອງປາເພິ່ນມາຄືນປອງໜຶ່ງ ເອົາລະໄປເອົາ ເອົາມາໃຫ້ແດ່ປອງໜຶ່ງ ຂໍຄືນໄດ້ບັດນີ້ ຕາມມາຈ່າຍ ວ້າ ໂຕແຈ່ວອີຫຼ້າແຮງຄັກບັດນີ້ ມື້ນີ້ແຮງໂຫດ ນ້ອງສາວຂ້ອຍມາຕຳໃຫ້ກິນມື້ນີ້ ແຮງໂຫດເລີຍ ເອົາອີຕະງານອີກມານຳ ໃສ່ປອງປາ ໃສ່ເພາະ ຂ້ອຍຢ້ານເລີຍຂ້ອຍ ເຫັນແຕ່ແປ້ງນົວພີ່ນ້ອງເອີຍ ເຕັມ ເໝາະໃຈເດ້ ເອົານ້ຳມາໃສ່ເພາະ ໃສ່ກະປ໋ອງປາກໍແຊບເດ້ນີ້ເດ້ ເອົາໂຕນີ້ມາໃສ່ກັບປາກະປ໋ອງນີ້ ມັນລະມີຫຼົ່ນໝົດໝໍ້ ທຳໄມເທີທຳຢ່າງນີ້? ນ້ອງຄອງ ສະບາຍດີ FC ແດ່ ສະບາຍດີ ຫຍັບມາພີ້ລະ ຫຍັບມາພີ້ນະ ແດດຮ້ອນ ອ້າວ ຍິ້ມແດ່ ບາດນີ້ໄດ້ເຮືອນແລ້ວ ດີໃຈບໍ່ ໄດ້ເຮືອນແລ້ວ? ດີໃຈ ອ້ອບໍ່? ອ້ອ ອ້ອບໍ່? ເຈົ້າວ່າງາມບໍ່? ໂອ້ຍ ຂະໜາດດີໃຈເດ້ນີ້ ນີ້ພີ່ນ້ອງ ເພິ່ນຊິໄດ້ຢູ່ແລ້ວ ໄວໆນີ້ແຫຼະພີ່ນ້ອງເອີຍ ເຊິ່ງຕອນນີ້ກໍລໍຖ້າງົບຕື່ມອີກ ຍັງງົບມຸງສັງກະສີພີ່ນ້ອງເອີຍ ເມທັນຊີດ ເຮົາວ່າຊິເອົາໃຫ້ເພິ່ນເນາະ ຍັງຂາດງົບໄດ້ແລ້ວ ສັດສ່ວນເຮືອນພີ່ນ້ອງ ງົບຄ່າສ້າງສ່ວນໜຶ່ງແມ່ນເຮົາລັອກໄວ້ແລ້ວເນາະພີ່ນ້ອງເນາະ ຖືວ່າເກັບໄວ້ກ່ອນ ເກັບໄວ້ກ່ອນຄ່າສ້າງເພິ່ນ ງາມບໍ່? ຈະເຮັດງາມບໍ່? ງາມເນາະ ອໍ ເພິ່ນວ່າ ອໍ ງາມ ເອົາ ບໍ່ດົນກໍໄດ້ຂຶ້ນໄປຢູ່ລະ ອີກປະມານທິດໜຶ່ງ ໃຫ້ສຳເລັດເສັດສິ້ນເບິດທຸກຢ່າງພີ່ນ້ອງເນາະ ນ້ອງຄອງເນາະ ແຜນອອກແລ້ວ ແບບນີ້ ເຮົາເຮັດເຮືອນຄົວເນາະ ແຕ່ວ່າຊື້ປູນມານະ ຄຶດອອກເລີຍ ເທພື້ນ ແລ້ວກໍເຮັດຫົວກະໄດລົງຫັ້ນ ແລ້ວກໍໜຶ້ງເຂົ້າຢູ່ຫັ້ນເນາະ ໝ່ອງໃດ? ໄປມາພີ້ມາ ໄປ ໄປນ້ອງຄອງ ໄປ ເຂົ້າໄປຢູ່ນຳເພິ່ນແດ່ ແຜນອອກແລ້ວ ຄຶດອອກແລ້ວ ມັນຊິແຄບໂພດເນາະ ມັນແຄບ ເພິ່ນກໍບໍ່ຫຍັບມາພີ້ຫຼາຍເນາະ ນີ້ບໍ່ແຄບນີ້ ເຮັດປະມານນີ້ ອອກມາແບບນີ້ເນາະ ແລ້ວກໍລົງມາແຕ່ເຮືອນເນາະ ເຮັດຫົກກະໄດລົງມານີ້ ໜຶ້ງເຂົ້າຢູ່ນີ້ ຍ່າງຂຶ້ນນີ້ ຄັກ ເທຢູ່ນີ້ ເທໜຶ້ງເຂົ້າ ເທ ປະມານສອບໜຶ່ງ ພຸ້ນ ນ້ອງຄອງໄປຢູ່ທາງນຳເອື້ອຍເຈົ້າພຸ້ນ ແມ່ນແຫຼະ ແບບວ່າທາງນັ້ນກໍມີເນາະ ຫົກກະໄດເນາະ ເພິ່ນວ່າພໍນະຄອນວ່າເຮັດເບື້ອງນັ້ນເນາະ ແຕ່ທາງນີ້ເຮັດລົງມາເຮືອນຄົວ ເຮົາອອກມາປະມານສ່ຳນີ້ນີ້ ປະມານໄດ້ຈັກແມັດ ບໍ່ຈ້ອຍໄດ້ບໍ່ 2 ແມັດ ໄດ້ຢູ່ 2 ແມັດ ແມ່ນ ເຮົາເຮັດເທີບອອກມາແບບນີ້ຫັ້ນນະ ເຮົາເອົາຢູ່ບ່ອນນີ້ ແລ້ວກໍເຮັດຫົກກະໄດລົງມານີ້ ແລ້ວກໍເຮັດກິນແລ້ວກໍເຮັດກິນຢູ່ນີ້ ຈະເຮົາມີແຕ່ເຮົາເທພື້ນຢູ່ນີ້ປະມານສອບໜຶ່ງເນາະ ຄັກເລີຍ ສອບສອງສອບພຸ້ນລະຢູ່ນີ້ ແມ່ນ ພໍດີຄັກເລີຍ ແບບວ່າບ່ອນນີ້ກໍເຮົານັ່ງຫຼິ້ນນັ່ງພຸ້ນ ເປັນລະບຽງ ນັ່ງຫຼິ້ນກິນເຂົ້ານອນເຢັນ ຫົກກະໄດໜຶ້ງເຂົ້າເຮັດເພິ່ນແລ້ວກໍຂຶ້ນໄປ ສະບາຍເລີຍ ເນາະ ເຮັດສູງໆໜ້ອຍໜຶ່ງ ເພາະວ່າເຮົາ ຫາເສົາກົມກໍໄດ້ ເສົາຫຼ່ຽມກໍໄດ້ ໜ້າ 10 ຄູນ 10 ກໍໄດ້ ແມ່ນ ໄມ້ກົມໄມ້ພວກນັ້ນນະ ມາເຮັດນີ້ນະ ເຮັດນີ້ ມາບ່ອນນີ້ນີ້ ໂອ້ຍ ຄັກ ເອົາຝາກະຕາດມາແອ້ມເຫັນ ແມ່ນ ຈົບ ຈົບ ໂອເຄ ໂອເຄ ເພາະວ່າເຮົາໄປເຮີມັນຢູ່ໃນ ເສຍດາຍເຮີນ ຕອນແລກວ່າວາງແຜນກັບສາວ ຕະບິດວ່າ ຄັນເອົາລັອກນີ້ ນ້ອງອັນນັ້ນຫຍັບເຂົ້າມາພີ້ ບໍ່ ຄິດໄປຄິດມາແລ້ວມາເຫັນແລ້ວກໍເສຍດາຍເລີຍ ໃຫ້ນ້ອງນອນເຢັນນອນເພິ່ນນະ ເນາະ ນ້ອງພອງເນາະ ແບບວ່າໝູ່ເພິ່ນມາຫຼິ້ນກັນນັ່ງຢູ່ນີ້ ມີແຕ່ເຮືອນຄົວຢູ່ພີ້ເດີບັດນີ້ ຄັນເຮົາໄດ້ງົບຕື່ມອີກກໍຄືຊິນັ້ນ ປູນສາມສອບເອົາມາເລີຍ ປູນສາມສອບ ແມ່ນ ຫີນຊາຍນະ ເອົາຢູ່ຫ້ວຍນີ້ໄດ້ ແມ່ນ ຫີນຊາຍນະ ຫີນຊາຍ ໄດ້ ປູນສາມ ຄັນເຮັດແລ້ວຈະເຮັດໃຫ້ມັນງາມ ແມ່ນ ສັງກະສີໜ້າຈະເບິ່ງ ອັນນີ້ອອກ 2 ແມັດ ສອງແຜ່ນ ສາມແຜ່ນຈົບ ແມ່ນ ເພາະວ່າເຮົາເຮັດກໍເຮົາຢາກໄດ້ເຮືອນເຄາະເຮືອນຄົວແລ້ວ ໃຫ້ມັນຈົບແລ້ວເນາະ ສົມບູນ ແມ່ນ ກໍສົມມຸດເຮົາເຮັດແຕ່ເຮືອນກໍໄດ້ແຕ່ເຮືອນຫັ້ນແຫຼະ ກໍມື້ໜ້າກໍແມ່ນຢູ່ເພິ່ນຊິເຮັດ ກໍເພື່ອເພິ່ນຊິເຮັດ ແຕ່ເຮົາໄດ້ງົບກໍເຮົາຢາກເຮັດໃຫ້ມັນແລ້ວເລີຍ ສົມບູນໄປໝົດເລີຍ ແຕ່ເຮົາກໍເບິ່ງ ຄັນວ່າຫຼັງກະສີກໍເຮົາຊິຊື້ເຮົາມາເວັ້ນໃຫ້ເພິ່ນເລີຍເນາະ ວ່າຊັ້ນເນາະ ແລ້ວກໍມາໃຫ້ເພິ່ນເຮັດ ມື້ໜ້າເຮົາມາ ເຮົາກໍ ຄັນເພິ່ນບໍ່ເຮັດ ເຮົາກໍຊິບອກເພິ່ນເຮັດ ເພິ່ນກໍຈະເຮັດ ເຮັດຢູ່ດອກ ເຮັດ ໃຫ້ສະບາຍ ແບບວ່ານ້ອງຄອງແບບ ສົມມຸດບໍ່ມີເຮືອນຄົວນີ້ເນາະ ຍ້າຍເຮືອນມານອນກໍໄດ້ ກັບໄປຢູ່ເຮືອນເກົ່າອີກ ໄປໜຶ້ງເຂົ້າ ໄປກິນເຂົ້າຢູ່ພຸ້ນ ແລ້ວຈະມານອນ ມັນກໍຍາກແມ່ເຖົ້າອີກເດ້ພີ່ນ້ອງເອີຍ ເພາະແມ່ເຖົ້າກໍຕາບໍ່ຄ່ອຍດີ ຫູກໍບໍ່ຄ່ອຍລະຍິນເນາະ ບໍ່ ຂະຍະນະ ລາວບໍ່ລະຍິນເນາະ ຫູກໍບໍ່ຄ່ອຍລະຍິນແລ້ວພີ່ນ້ອງເອີຍ ເອົ້າ ຍັງແຕ່ເຮືອນຄົວບັດນີ້ ສາມສອບເນາະ ເອົາສາມສອບ ສັງກະສີ ປະມານ ດຽວຊິລອງແທກສັງກະສີອອກມາເບິ່ງປະມານເທົ່າໃດ ນີ້ນະ ປະມານແມັດປາຍກໍໄດ້ນະນີ້ ໝ່ອງເຮືອນຄົວນະ ເຮືອນຄົວນີ້ ດຽວເອົາແມັດແທກ 2 ແມັດບໍ່ 2 ແມັດບໍ່ ສ່ຳຂ້ອຍຢືນນີ້ໄດ້ບໍ່ ນີ້ ຄັນແມັດປາຍບໍ່ງາມເນາະ 2 ແມັດເນາະ ແມ່ນ ເພາະວ່າ 2 ແມັດກໍສັງກະສີ 2 ແມັດ 5 ເຫັນ ສ່ຳນັ້ນລະ ໃຫ້ ສະບາຍ ສັງກະສີ 2 ແມັດ 5 ອີກຕື່ມອີກສາມແຜ່ນ ສາມແຜ່ນ ເພາະວ່າໝ່ອງນີ້ລັອກນີ້ 3 ແມັດ ໄປຫາໄມ້ມາບັດນີ້ ໄມ້ກົບ ໄປປາດໄມ້ມາເດີ ຈ້ວຍເດີ ຂະໜາດໄມ້ເຮືອນນີ້ກໍຍັງບໍ່ພໍເລີຍ ໄມ້ຫຍັງຕົວນັ້ນນະ ໄມ້ຫຍັງຕົວນັ້ນນະ ໄມ້ ລວງຫຍັງນະ ເອົາເວັ້ນເສັ້ນຕິ ນັ້ນແຫຼະ ເອົາເວັ້ນຕີອັນນັ້ນເດ້ ເອົາ ໄມ້ເຮົາກໍຍັງປະມານສ່ຳນີ້ແຫຼະ ຈັກຊິພໍໄມ້ເສັ້ນເຮົາກໍເອົາເບິ່ງ ໄມ້ເສັ້ນນະບໍ່ພໍ ໄມ້ເສັ້ນ ໄມ້ໂຄ້ງ ໄມ້ອັນຂາວ ໄມ້ຊີໂຍນະ ຜູ້ໃດລາວໄປຕັດຕໍ່ເດ້ ເພາະວ່າຂ້ອຍໄລ່ຜິດເດ້ ໄປເອົາແຕ່ 4 ແມັດ ເຮືອນກໍພໍດີ ເຮືອນມັນຕ້ອງອອກເປັນ 5 ແມັດ ໄມ້ 5 ແມັດລະພໍດີງາມ ຜິດພາດນິດໜຶ່ງ ຄັນວ່າເພິ່ນເປັນໄປໄດ້ກໍຄັນຕົວຕໍ່ນີ້ກໍເກັບເວັ້ນເຮັດລູຕິງກໍອັນນັ້ນຢູ່ ໃຫ້ເພິ່ນເກັບແບບ ດຽວເຮົາມາເບິ່ງອັບເດດອີກແບບທີລະຂັ້ນຕອນຂັ້ນຕອນໄປເນາະ ບໍ່ຈ່ອຍ ໂດຍໆ ມາມື້ນີ້ກໍຈັກມື້ໃດອີກແຫຼະ ເຮົາມາຢ້ານມື້ອື່ນ ຄັນຝົນບໍ່ຕົກແລ້ວເຂົ້າມາໄດ້ຢູ່ ຄັນຝົນຕົກມັນຊິລຳບາກ ມັນເຮົາມາຍາກ ແຮງຍາກແບບ ເຮົາກໍຢາກໃຫ້ເລັ່ງໄດ້ຫຼັງກະສີໄວໆ ເພາະວ່າຝົນໃຫ້ໂອກາດໄດ້ສອງມື້ສາມມື້ນີ້ເນາະ ວ່າຈະເນາະ ບໍ່ໄດ້ຕົກເນາະ ເພາະວ່າເຮົາກໍຢາກເລັ່ງໃຫ້ໄດ້ຫຼັງກະສີຝາກະຈາດເຮົາມາໄວໆ ນ້ອງຄອງເອີຍ ໄປແນມເບິ່ງແນມກ້ອງໜ່ອຍເດີ ໄດ້ຄິດເອົາຕະຫຼອດເດ້ ໂອ້ຍ ນ້ອງເຮົານີ້ກະ ຈັກເພິ່ນດີໃຈ ຈັກເພິ່ນຫຍັງ ເຮົາກໍບໍ່ເຂົ້າໃຈເພິ່ນ ຫຼືເພິ່ນກໍດີໃຈຢູ່ທາງໃນ ເຮົາກໍບໍ່ຮູ້ ດີໃຈຢູ່ບໍ່? ດີໃຈເນາະ ເອົາ ອັບເດດສ່ຳນີ້ພີ່ນ້ອງເອີຍ ໂອ້ຍ ຕະປູນີ້ເກັບໄວ້ເດີ ເສຍດາຍເດ້ນີ້ ນີ້ແບບນີ້ ຊິໄປເກັບໄປຫຍັງອັນນັ້ນ ບໍ່ ນັ້ນມັນ ຂ້ອຍເຫັນອັນອ້າຍນາງເພິ່ນນັ້ນນະ ມື້ນັ້ນນະ ເວົ້າ ໂຕມັນຕົກເປັນເສດນັ້ນ ຊິໄປ ບໍ່ເກັບອັນນັ້ນ ຖອນເວັ້ນກໍດີ ມັນກໍເຕາະໄດ້ຢູ່ ຍັງຫຼາຍເດ້ນີ້ ພໍດີຄັກເນາະ ເນາະ ດີໃຈເນາະ ໄດ້ເຮືອນແລ້ວເນາະ ສ່ຳຊິນອນກັບແມ່ເຖົ້າບາດນີ້ ດີແລ້ວ ດີແລ້ວ ພີ່ນ້ອງເອີຍ. ບັດເພິ່ນເຮັດນີ້ ບັດເພິ່ນເຕາະ ເພິ່ນຜົວເພງນີ້ ໂອ້ຍ ງາມເລີຍນີ້. ບັດມັນແຫ້ງມັນນັ້ນເດ້ ມັນຍັງປຽກຢູ່ ຂີ້ຕົມຝົນຕົກ ມື້ຍົກກໍບໍ່ແມ່ນເປື້ອນບໍ່ແຖວນີ້. ຄືຊິພາກັນຖອດເກີບຂະໜາດນັ້ນເນາະ ມີແຕ່ຫ້ອຍອັນນັ້ນພຸ້ນ ຊິແມ່ນຖືເກີບນີ້ບໍ່ໄດ້ແຫຼະ. ໂອ້ຍ ເສຍດາຍເຮົາບໍ່ໄດ້ເຂົ້າມາເອົາຕອນຍົກເຮືອນ. ເອີຍ ພີ່ນ້ອງ ໄດ້ສ່ຳນີ້ແຫຼະ ບ່າວຈ່ອຍກະ ດີໃຈນຳນ້ອງຄອງ. ມາພີ້ຫຼ້າ ມາ ມາທາງພີ້ມາ. ນາງໄປ ເບິ່ງໄດ້ ອ້າຍພຸ້ນ ເບິ່ງໄດ້ແຕ່ນັ້ນຢ້ານ. ພີ້ ໄດ້ລູກຕິ່ງ ໄດ້ໄມ້ຕື່ມອີກຈັກ 10 ປາຍລຳບໍ່ ຫຼືປະມານ 10 ເຊັນບໍ່ 15 ເຊັນເນາະ ພໍເລີຍ ພີ່ນ້ອງເອີຍ. ໄດ້ໃຫ້ເພິ່ນ ບ່າວຈ່ອຍກໍຫາວິທີ ແມ່ນ ຫາທາງຊ່ອຍນ້ອງເພິ່ນໃຫ້ຮອດຝັ່ງ ພີ່ນ້ອງເອີຍ. ແມ່ນ ກໍໄດ້ເຮືອນໄດ້ຊານນີ້ກໍດີອົກດີໃຈແລ້ວ ເຮົາກໍມີ ບອກແຈ້ງ FC ແລ້ວບໍ່ ໄດ້ງົບອັນຝາກະຈາດນະ. ຝາກະຈາດ ອໍ ຝາກະຈາດ ບອກໃຫ້ FC ແລ້ວ. ຝາກະຈາດນີ້ ບ່າວຈ່ອຍໄດ້ງົບຈາກຜູ້ໃຫຍ່ໃຈບຸນທາງເນເທີແລນ ຈາກອ້າຍຮັກເພິ່ນ ນະ ເນເທີແລນມາໃຫ້ອີກ 200 ຢູໂຣ ພີ່ນ້ອງ. ກະບ່າວຈ່ອຍຈະຈັດການແມ່ນພຸ້ນແຫຼະ ໄປຊື້ແຕ່ເຊໂປນພຸ້ນແຫຼະ ພີ່ນ້ອງ ແກ່ເຂົ້າມາຮອດທາງບ້ານລາເຕືອງພຸ້ນແຫຼະ ຕາໜ່າງລາເຕືອງພຸ້ນແຫຼະ. ຄັນລົດເຮົາ ຄັນຢາງເຮົາຄືແຕ່ກ່ອນນັ້ນ ເຮົາເອົາເຂົ້າມາໄດ້ ດຽວນີ້ນ້ອງເຂີຍໄປເອົາໃສ່ ໄປໃສ່ຢາງລ່ອນ ມັນເຂົ້າມາບໍ່ໄດ້ແລ້ວ. ແມ່ນ ກັບອີກໜຶ່ງກໍລົດນ້ອງແດ່ ເຮົາກໍບໍ່ກ້າເຂົ້າມາບຸກ ພີ່ນ້ອງເອີຍ. ຄັນລົດບ່າວຈ່ອຍເອງນີ້ ໂອ້ຍ ບໍ່ໄດ້ຢ້ານຈັກນິດ. ເວລາລົດນ້ອງເນາະ ເຮົາບຸກມາໄດ້ ເຮົາບຸກ ສົມມຸດເຮົາມາໄດ້ ບັດບຸກລົດເພິ່ນໂພດນະ ເພິ່ນກໍຄືວ່າແຫຼະ ລົດເພິ່ນ ເພິ່ນກໍແພງເນາະ. ເຮົາ ໜ້າແລ້ງເຮົາຈະເອົາໄປໄດ້ຢູ່. ເຮັດຕະປູກໍເສຍດາຍ. ເກັບໄວ້ ເກັບໄວ້. ແມ່ນ. ນີ້ທາງຂຶ້ນທາງນີ້ ທາງລົງເຮືອນຄົວທາງນັ້ນ ປະຕູທາງເຂົ້າອັນດຽວເນາະ ເອົາດຽວ ແລ້ວກໍໜ້າຕ່າງ. ງາມແລ້ວ ງາມແລ້ວ. ໂອ້ ໄມ້ຍາວກໍມີເດ້. ໂອເຄເນາະ ພີ່ນ້ອງເນາະ ມື້ນີ້ມາອັບເດດບ້ານໜອງຄອງອີກຄືເກົ່ານີ້. ໜອງຄອງ ຫຍັບເຂົ້າມາພີ້. ນີ້ມາແນມເຂົ້າໃກ້ໆນີ້. ສຳລັບບ້ານໜອງຄອງກະຍັງຂາດງົບອີກຄືເກົ່າເດີພີ່ນ້ອງເດີ ຍັງທັນໄດ້ພໍເນາະ. ຝາກະຈາດນີ້ເຮົາໄດ້ງົບມາແລ້ວພີ່ນ້ອງ 200 ຢູໂຣ ກໍໜ້າຈະຕົກຢູ່ ກະເກືອບໆເທົ່າກັນກັບເງິນໂດລາເລີຍເນາະ 200 ໂດລາ ປະມານນັ້ນແຫຼະພີ່ນ້ອງ. ເຮົາກໍບໍ່ເຂົ້າໃຈອັດຕາແລກປ່ຽນຂອງຕ່າງປະເທດປານໃດເນາະ. ເຊິ່ງໄດ້ຜູ້ໃຫຍ່ໃຈບຸນຈາກເນເທີແລນພີ່ນ້ອງເນາະ ເປັນເອື້ອຍຮັກເອື້ອຍແພງທີ່ເຄີຍສະໜັບສະໜູນບ່າວຈ່ອຍຕະຫຼອດສະເໝີມາ ບໍ່ວ່າຈະເປັນງົບຊ່ອຍນ້ອງເນື້ອກັບເພິ່ນເນາະ ຊ່ອຍນ້ອງເນື້ອກໍແມ່ນຜູ້ໃຫຍ່ໃຈບຸນຈາກເນເທີແລນພີ່ນ້ອງ ສັງກະສີຫັ້ນນະ. ນ້ອງເພັງຍາຍໂຕ້ງກໍຈາກເນເທີແລນເນາະ ບ້ານຕົວນັ້ນ ບ້ານຍາຍໄພທີ່ບ່າວຈ່ອຍເຄີຍເຮັດມາກໍຈາກງົບຈາກເອື້ອຍຮັກຈາກເນເທີແລນຄືກັນພີ່ນ້ອງເນາະ ເພິ່ນສະໜັບສະໜູນມາຕະຫຼອດເດ້ພີ່ນ້ອງເອີຍ. ສ່ວນໄປຊ່ອຍນ້ອງເຊັງເມັງນີ້ກໍເພິ່ນມອບໃຫ້ບ່າວຈ່ອຍ ບ່າວຈ່ອຍໄປຖ່າຍລົງບ້ານຟ້າທັງໝົດ. ບ້ານຍາຍໄພກໍຢູ່ໃນບ້ານຟ້າຫັ້ນນະພີ່ນ້ອງເນາະ. ຢູທູບບໍ່ໄດ້ເອົາລົງບໍ່? ບໍ່ ລົງໜ້ອຍດຽວໜຶ່ງ ບໍ່ໄດ້ແຈ້ງຂ່າວ ສ່ວນຫຼາຍເຮົາຈະໄປລົງ ເພາະວ່າເພິ່ນຕິດຕາມທາງແຟນເພຈເນາະ ບໍ່ໄດ້ຕິດຕາມທາງຢູທູບພີ່ນ້ອງເນາະ. ກໍຕ້ອງຂໍຂອບບຸນຂໍຂອບຄຸນເອື້ອຍເພິ່ນຫຼາຍໆເນາະ ທີ່ໃຫ້ບ່າວຈ່ອຍເປັນສະພານບຸນ ແລ້ວກໍສະໜັບສະໜູນນ້ອງຊາຍຄົນນີ້ຕະຫຼອດພີ່ນ້ອງເນາະ. ກໍດີອົກດີໃຈນຳນ້ອງຄອງ ແລ້ວກໍຕ້ອງຂໍຂອບໃຈທາງຜູ້ໃຫຍ່ໃຈບຸນເພິ່ນເນາະ. ເອົາ ສຳລັບ FC ຢາກສົມທົບຕື່ມ ເຮົາກໍຍັງຕ້ອງການຢູ່ ແຕ່ເວົ້າໄປເວົ້າມາກໍຍັງບໍ່ເຄີຍໄດ້ດອກ ແຕ່ກໍເວົ້າຢູ່ຫັ້ນລະ ໄດ້ບໍ່ໄດ້ກໍເວົ້າໄປຢູ່ຫັ້ນເນາະ. ຖ້າຢາກສະໜັບສະໜູນພີ່ນ້ອງ ຫຼືວ່າຢາກເຮັດບຸນເຮັດທານກໍຕິດຕໍ່ເຂົ້າມາໄດ້. ຄືຍັງໄມ້ເສັ້ນອີກບາດນີ້ພີ່ນ້ອງ ໄມ້ເສັ້ນ ໄມ້ທີ່ເຮົາຈະຕອກຍຶດກັບຝາຫັ້ນເນາະ. ຍັງຈັກໂຕບໍ່ເຈົ້າ? ໂອ້ ປະມານ 15 ໂຕພຸ້ນແຫຼະ. ຄັນໃສ່ແປ້ນແຮງຊິຫຼາຍ. ອັນນີ້ແມັດໜຶ່ງບໍ່ 100 ໜຶ່ງແມັດໜຶ່ງ ເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ ບ່າວຈ່ອຍຂໍຈົບໄວ້ສ່ຳນີ້ເນາະ. ຜິດພາດປະການໃດ ກັບຂໍໂທດຂໍອະໄພຫຼາຍໆເດີ. ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ສະບາຍດີ. ນ້ອງຄອງສະບາຍດີເພິ່ນອີກແດ່. ສະບາຍດີ.